ເພາະວ່າໄກຢູ່ໄກພໍ່ໄກແມ່. ໂລະກິນເຫຼົ້າກິນເບຍກິນຢາມ້າຄືເພິ່ນເດີ. ລູກເອີຍ ປີນີ້ລູກກະຮຽນຈົບ ມ.7 ແລ້ວ ອີ່ພໍ່ອີ່ສົ່ງໃຫ້ລູກໄປຮ່ຳໄປຮຽນ. ເມື່ອລູກໄດ້ໄປຮ່ຳໄປຮຽນແລ້ວ ກະຢູ່ໄກຕາພໍ່ແມ່, ພໍ່ແມ່ກະຈະບໍ່ໄດ້ບອກໄດ້ສອນແບບນີ້. ພໍ່ກະຈະໄດ້ໃຫ້ຄູບາອາຈານຜູ້ເພິ່ນ ທີ່ລູກຮຽນພຸ້ນແຫຼະ ເປັນຜູ້ສັ່ງຜູ້ສອນເນາະ. ຄັນຖ້າລູກໄປຮຽນແລ້ວ ກະຕ້ອງຕັ້ງໃຈຮຽນ, ຢ່າໄປກິນເຫຼົ້າ, ຢ່າໄປຫຼິ້ນກິນຟຸມເຟືອຍເນາະ. ບໍ່ແມ່ນວ່າຊິເຂົ້າຮ້ານເຫຼົ້າຮ້ານຢາ ໄປຕິດໜີ້ຕິດສິນນຳເພິ່ນເນາະ. ຍັງບໍ່ພ້ອມໄປເທື່ອນີ້ເທື່ອໜ້າ ໝູ່ຊິຈອບໄປກິນຢາບ້າຢາເມົາ ອີ່ພໍ່ນີ້ຈະບໍ່ໄດ້ລ້ຽງລູກໃດ໋ ຈະບໍ່ໄດ້ສົ່ງເງິນໃຫ້ລູກໃດ໋ເນາະ. ທຸກມື້ນີ້ພໍ່ທີ່ເອົາເງິນສົ່ງໃຫ້ລູກຫັ້ນ ກະແມ່ນເງິນທີ່ພໍ່ໄປຢືມຈາກທະນາຄານເພິ່ນເນາະ. ຄັນຖ້າວ່າປີນີ້ໄຮ່ 6 ເດືອນ ຄັນຖ້າມັນງາມ ໄດ້ຜົນຜະລິດດີ ເຂົ້ານາປີເຮົາໄດ້ດີ ອີ່ພໍ່ກະຈະຂາຍໂຕນັ້ນແຫຼະໄປໃຊ້ທະນາຄານ. ຄັນຖ້າວ່າເງິນຂາຍເຄື່ອງປູກຂອງຝັງບໍ່ທັນນີ້ ພໍ່ກະຈະໄດ້ລົງເປັນກຳມະກອນຫັ້ນແຫຼະເນາະ ສົ່ງຍື່ນໃຫ້ລູກຫັ້ນນະ. ສະນັ້ນລູກໄປຮຽນກໍຕ້ອງຕັ້ງໃຈຮຽນ ໃຫ້ມັນໄດ້ຄະແນນດີ ໃຫ້ເກຣດ A ເນາະ ສົມເປັນຄຳຍ້ອງຍໍຂອງໂຮງຮຽນທີ່ໃຫ້ເພິ່ນໄດ້ໃບຍ້ອງຍໍມາໃຫ້ຕ້ອນພໍ່ຕ້ອນແມ່ເນາະ. ເອີຍ ລູກໄປຮຽນຢູ່ໄກພໍ່ໄກແມ່ ຕ້ອງຮັກສາສຸຂະພາບ. ຄັນລູກຮຽນ ຕັ້ງໃຈຮຽນມາເລື້ອຍໆ ພໍ່ແມ່ກະດີໃຈນຳລູກແລ້ວ. ໂດຍ ລູກຊິຕັ້ງໃຈຮຽນ, ລູກຊິຮຽນໃຫ້ຈົບ ໃຫ້ມີວິຊາອາຊີບໃນອະນາຄົດ ເພື່ອຈະມາເບິ່ງແຍງດູແລພໍ່ແມ່ ແລະ ລູກຊິບໍ່ເຮັດໃຫ້ພໍ່ແມ່ຜິດຫວັງ. ໂອ້ ແມ່ມັນແມ່ນລະໄດ໋ ລົດມາແລ້ວນະ ແມ່ນລົດໄປຫຼວງພະບາງ ແມ່ນແລ້ວ ແມ່ນແລ້ວ ຈອດໄປລະ. ເອີຍ ຈອດ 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 ກາເຟີ ກາເຟີ ຈອດ ຈອດ. ລົດນີ້ຊິໄປໃສເນາະ? ໂອ້ ດີແລ້ວ ໄປຫຼວງພະບາງ. ຂ້ອຍຈະຝາກລູກຊາຍຂ້ອຍໄປໂຮງຮຽນວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ. ລູກໄດ້ໄປແລ້ວ ລູກຕັ້ງໃຈໃຫ້ຮ່ຳຮຽນເດີ ໃຫ້ຟັງຄວາມພໍ່ຄວາມແມ່ ແລ້ວກະຟັງຄວາມຄູອາຈານ ໄປໃຫ້ມັນໄດ້ບົດຮຽນ ໃຫ້ໄດ້ປະສົບຜົນສຳເລັດມາຕ້ອນພໍ່ຕ້ອນແມ່ເດີລູກເດີ ເດີລູກເດີ ຕັ້ງໃຈແທ້ໆ. ໂດຍ ພໍ່ແມ່ ລູກໄປກ່ອນເດີ. ລູກໄປຮຽນແລ້ວ ໃຫ້ລູກຕັ້ງໃຈຮຽນເດີ. ໂດຍ. ໄປຢູ່ໂຮງຮຽນ ລູກຢ່າໄປທ່ຽວຫຼິ້ນສັງຄົມເຂົາເນາະ ໄປມີຊູ້ມີແຟນ ອັນນີ້ໃຫ້ລະວັງເດີລູກເດີ. ໂດຍ. ເຮົາເຫັນວ່າເປັນຄົນທຸກຍາກເນາະ ແລ້ວລູກໄປຢູ່ນຳຄູບາອາຈານເພິ່ນ ກະໃຫ້ລູກຟັງຄວາມເພິ່ນ ຄືພໍ່ຄືແມ່ລູກນີ້ເດີ. ໂດຍ. ແມ່ນີ້ຊິຂໍເຮັດທຸກສິ່ງທຸກຢ່າງເນາະ ທີ່ເຫື່ອແຮງທີ່ແມ່ມີ ເພື່ອໃຫ້ລູກຮຽນຈົບ. ຄວາມສາມາດຂອງແມ່ເດີລູກເດີ ໃຫ້ລູກຕັ້ງໃຈເດີລູກເດີ. ໂຊກດີລູກ ຕັ້ງໃຈຮຽນເດີເຈົ້າ ລູກຈະຕັ້ງໃຈຮຽນ. ລູກຕັ້ງໃຈຮຽນເດີ ຮຽນໜັງສືພຸ້ນລະນະ ຢ່າໄປໂລະໄປຫຼິ້ນໄດ໋ລູກອະ. ໂດຍ. ລູກໄປກັບແມ່. ອງ ຍິນດີຕ້ອນຮັບ. ພ້ອມ ມາປະຈຳເສົາທຸງ. ນັ່ງລົງ. ຕອນແລງ ມື້ນີ້ພວກເຮົາຈະມາຮຽນວິຊາສຶກສາສິ່ງແວດລ້ອມ. ກ່ອນທີ່ພວກເຮົາຈະເຂົ້າໂຮງຮຽນນັ້ນ ອາຈານຈະມາກວດກົດລະບຽບກ່ອນ. ສອງນ້ອງນີ້ຄືວ່ານັ່ງແທ້ ດີແທ້ເນາະ. ນັ່ງເນລະມິດ ກະວັດຄືບໍ່ໃສ່ ເກີບກະໃສ່ກະບໍ່ຖືກ ບັດປ້າຍກະບໍ່ມີ. ເອົາ ພວກນ້ອງ ອັນນີ້ນີ້ເອົາລາວເປັນແບບຢ່າງທີ່ບໍ່ຫຍັງ ບໍ່ດີເນາະ. ເອົາ ພວກນ້ອງລຸກຂຶ້ນໂລດ ສີ່ນ້ອງ ສີ່ຜູ້ນ້ອງນັ້ນເດ້ ອາຈານເວົ້າໃຫ້ພວກຟັງນັ້ນນະ ລຸກຂຶ້ນ ສີ່ຄົນພວກນ້ອງນັ້ນນະ. ເຫັນບໍ່ ອັນນີ້ເຂົາເຈົ້າບໍ່ມີການໃດນະ ບໍ່ໃສ່ກາລະບາດ ແລ້ວກະບໍ່ມີຫຍັງປ້າຍ ໃສ່ເກີບປາກກະບໍ່ຫຍັງ ບໍ່ຖືກກົດລະບຽບຂອງໂຮງຫຍັງ ໂຮງຮຽນ. ເດ້ ອາຈານເວົ້າໃຫ້ພວກຟັງນັ້ນເນາະ. ອັນນີ້ເທື່ອໜ້າພວກນ້ອງຕ້ອງປະຕິບັດກົດລະບຽບຂອງໂຮງຮຽນໄດ້ເດີ ໄດ້ຍິນບໍ່ ອາຈານເວົ້ານະ. ເອົາ ນັ່ງລົງ. ເອົາ ມື້ນີ້ພວກເຮົາຈະມາຮຽນບົດຮຽນທີ 1 ເນາະ ກ່ຽວກັບສິ່ງແວດລ້ອມ. ກ່ອນທີ່ຈະເຂົ້າບົດຮຽນ ອາຈານຢາກຖາມພວກນ້ອງວ່າ ສິ່ງແວດລ້ອມແມ່ນຫຍັງ? ໃຜສາມາດຕອບອາຈານໄດ້? ເອົາ ໄດ້ ໄດ້ ໄດ້. ອາຈານຂໍຕອບ. ສິ່ງແວດລ້ອມແມ່ນທຸກສິ່ງທຸກຢ່າງທີ່ຢູ່ອ້ອມຕົວເຮົາ ລວມທັງສິ່ງມີຊີວິດ ແລະ ສິ່ງທີ່ບໍ່ມີຊີວິດ. ເອົາ ພວກນ້ອງ ເປັນໃດ ເຮົາສຸກສະຫວັນ ລາວຕອບວ່າ ສິ່ງແວດລ້ອມແມ່ນທຸກສິ່ງທຸກຢ່າງທີ່ຢູ່ອ້ອມຕົວຂອງເຮົາ ລວມທັງສິ່ງທີ່ມີຊີວິດ ແລະ ສິ່ງທີ່ບໍ່ມີຊີວິດ. ຖືກຕ້ອງບໍ່? ຖືກຫຼືຜິດ? ມີນ້ອງໃດອີກຕອບອີກຕື່ມ? ມີນ້ອງໃດ? ມີບໍ່? ຫຼືບໍ່ມີແລ້ວ ເຮັດໃຫ້ເປັນເອກະພາບ. ເອົາ ໃຫ້ມີການຕົບມືຊົມເຊີຍໃຫ້ລາວແດ່. ເອົາເນາະ ສຳລັບບົດຮຽນມື້ນີ້ ພວກເຮົາກໍສິ້ນສຸດລົງພຽງເທົ່ານີ້. ນັກສຶກສາພວກເຮົາມີຄຳຖາມບໍ່? ມີຫຼືບໍ່ມີ? ຊົ່ວໂມງຕໍ່ໄປພວກເຮົາມີວິຊາຫຍັງ? ຄົ້ນຄວ້າຫ້ອງສະໝຸດບໍ່? ຫຼືວ່າວ່າງ? ວ່າງບໍ່? ເອົາ ຄັນຊັ້ນກໍມີແຕ່ພວກນ້ອງເນາະ ຫຼັງຈາກອາຈານລົງຫ້ອງແລ້ວກໍເຂົ້າໄປຄົ້ນຄວ້າຢູ່ຫ້ອງສະໝຸດເນາະ ກໍມີແຕ່ພວກນ້ອງພັກຜ່ອນ. ເອົາ ພົບກັນ. ເຮີ້ຍ ສຸກສະຫວັນ ໂຕຊິໄປໃສ? ເອົາ ເຮົາຊິໄປພາເພື່ອນຢູ່ຫ້ອງສະໝຸດ. ຊິໄປຫຍັງຫ້ອງສະໝຸດ? ໄປຍາມໃດກໍໄດ້. ໄປກິນເບຍພວກເຮົາດີກວ່າ. ພວກເຮົາໄປກິນເບຍໝູ່ບ້ານນີ້ນະ ຊື້ຫົກແຖມຫົກ ເຮົາກິນໝົດເຄິ່ງໜຶ່ງລະ ຝາກໄວ້ຫົກແກ້ວ. ໄປກິນນຳເຮົາດີກວ່າບໍ່? ເຮົາກໍຢາກໄປຢູ່ ແຕ່ມັນໃກ້ຊິເສັງແລ້ວ. ເຮົາວ່າພວກເຮົາມາຄົ້ນຄວ້າບົດຮຽນຢູ່ຫ້ອງສະໝຸດດີກວ່າບໍ່? ບໍ່ຕ້ອງໄປຫ້ອງສະໝຸດກໍໄດ້ ໄປກິນເບຍດີກວ່າ ເວລາເສັງໃກ້ເອົາ. ຊັ້ນກໍຂອບໃຈເດີ ເອົາໄວ້ໂອກາດໜ້າຄ່ອຍໄປນຳກັນເນາະ. ໂອເຄ ໂອເຄ. ສະຫຼຸບເງື່ອນໄຂສອບເສັງຫັ້ນ ອັນນັ້ນ ອາຈານຈະອ່ານຜູ້ທີໜຶ່ງກັນເດີ. ທ້າວ ສຸກສະຫວັນ ບຸນມາຈັນ ເນາະ ທີໜຶ່ງເດີ. ດັ່ງນັ້ນ ຢູ່ໃນທີ່ນີ້ ຄະແນນ ຂາດຮຽນບໍ່ຂາດເນາະ ຄືວ່າສູນ, ຂາດກອງປະຊຸມກໍບໍ່ຂາດ ສູນ, ຂາດງານຟາມກໍບໍ່ຂາດ ແມ່ນຫຍັງກໍບໍ່ຂາດ, ຄະແນນບໍ່ຖືກຕັດ ຖືວ່າຄະແນນຜູ້ສະໝັກກໍຍັງ 100 ຄະແນນໃນງານກໍຍັງ 100 ຖືວ່າໄດ້ສອບເສັງສົມບູນ. ທ່ານຕີສຸພາຢືນຂຶ້ນເນາະ. ຢູ່ໃນນີ້ ນ້ອງໄດ້ຂາດຮຽນນີ້ທັງໝົດ 28 ຊົ່ວໂມງ. ດັ່ງນັ້ນ ຂາດລາຄອບນີ້ 2 ຊົ່ວໂມງ, ຂາດບໍ່ມີເຫດຜົນ 26 ຊົ່ວໂມງ, ຂາດງານໜຶ່ງຄັ້ງບໍ່ມີເຫດຜົນ, ຂາດເຄົາລົບທຸງໜຶ່ງຄັ້ງບໍ່ມີເຫດຜົນ, ຂາດສຳຫຼວດໜຶ່ງຄັ້ງບໍ່ມີເຫດຜົນ. ດັ່ງນັ້ນ ຄະແນນຖືກຕັດທັງໝົດ ຈະເຫຼືອຖືກຕັດທັງໝົດ 37 ຄະແນນ. ຄະແນນຜູ້ສະໝັກຈະເຫຼືອ 63 ຄະແນນ. ດັ່ງນັ້ນ ຄະແນນນີ້ຈະຫຼຸດເງື່ອນໄຂມາດຖານ ຈະບໍ່ໄດ້ສອບເສັງນຳໝູ່ ຖືວ່າຈົບເສັງເນາະ ສຳລັບຄາວນີ້ເນາະ. ແມ່ນບໍ່? ນ້ອງຂາດອາຈານເວົ້າມານີ້ແມ່ນບໍ່? ໂດຍ. ອັນນີ້ເປັນແບບຢ່າງທີ່ບໍ່ດີເນາະ ນັກສຶກສາບໍ່ຄວນເອົາເປັນແບບຢ່າງເນາະ. ອັນນີ້ບໍ່ສົມບູນຊົມເຊີຍເດີ. ນັ່ງລົງ. ນາງເນລະມິດນີ້ຜ່ານການສະຫຼຸບເງື່ອນໄຂສອບເສັງນີ້ນະ ອັນທີໜຶ່ງນີ້ແມ່ນຂາດຂຶ້ນຫ້ອງຮຽນນີ້ລວມທັງໝົດ 13 ຊົ່ວໂມງເນາະ, ຂາດເຈັບນີ້ 2 ຊົ່ວໂມງ, ຂາດບໍ່ມີເຫດຜົນ 11 ຊົ່ວໂມງ, ຂາດເຄົາລົບທຸງສອງຄັ້ງ, ຄອບໜຶ່ງຄັ້ງ, ເຈັບໜຶ່ງຄັ້ງ. ດັ່ງນັ້ນຈະລວມຄະແນນຖືກຕັດ 33 ຄະແນນ, ຄະແນນຂອງນ້ອງນີ້ຍັງເຫຼືອແຕ່ 67 ຄະແນນ. ດັ່ງນັ້ນ ຄະແນນ 67 ຄະແນນນີ້ຫຼຸດ 70 ມັນຈະບໍ່ໄດ້ເສັງ. ຢູ່ໃນ 67 ນີ້ ອາຈານຊິນະໂຍບາຍໃຫ້ສອບເສັງຮອບດຽວ. ໂອກາດຖ້າເສັງຮອບດຽວໄດ້ກໍຖືວ່າຜ່ານ, ຖ້າເສັງຮອບດຽວບໍ່ຜ່ານ ຕົກວິຊາອື່ນກໍຖືວ່າຄ້າງຫ້ອງ. ອັນທີ່ເວົ້າມາຂາດນີ້ແມ່ນບໍ່? ໄດ້ຂາດແທ້ບໍ່? ແມ່ນ. ແມ່ນເນາະ. ຖ້າແມ່ນແລ້ວຕັ້ງໃຈເດີ. ໜ້າມາເສັງຮອບດຽວໄດ້ ມີໂອກາດຄັ້ງດຽວເທົ່ານັ້ນ. ຕັ້ງໃຈ. ກໍໄປຮອດພຸ້ນກໍໄດ້ ໄປກິນເບຍດີກວ່າ ເວລາເສັງໄກເອົາ. ວໃດດີບາດນີ້ ເຮົາບໍ່ໄດ້ເສັງແລ້ວ. ຄັນຊິກັບບ້ານກໍຢ້ານພໍ່ແມ່ຮ້າຍ ພໍ່ແມ່ດ່າ ພໍ່ແມ່ຕີ. ຄັນຊິຢູ່ໂຮງຮຽນເພິ່ນກໍບໍ່ໃຫ້ຢູ່ແລ້ວ ຊິໄປທາງໃດດີບາດນີ້? ເຮົາກໍບໍ່ຮູ້ເລີຍນີ້ ໝົດທາງຊິໄປ. ເຮົາກໍບໍ່ຮູ້ຄືກັນ ຊິກັບບ້ານກໍຢ້ານແມ່ດ່າ. ແມ່ນ ເຮົາບໍ່ມີຫົນທາງແລ້ວ ກັບບ້ານພໍ່ແມ່ກໍຕ້ອງຮ້າຍແນ່ນອນ. ເຮົາກໍບໍ່ຮູ້ຈັກຊິເຮັດແນວໃດແລ້ວ. ເຮົາກໍບໍ່ຮູ້ ໂຈະການຮຽນເລີຍ. ຖ້າຟັງຂອງໝູ່ເຮົາແຕ່ກີ້ ເຮົາກໍບໍ່ເປັນແບບນີ້. ນີ້ເຮົາຂາດທຸກຫ້ອງ ຂາດອອກແຮງງານ ຂາດອອກແຮງງານເນາະ ຂາດຍາມ ຂາດໂຮງງານຟາມ ຂາດລົດທຸງ. ຄັນເຮົາບໍ່ຂາດມື້ນັ້ນ ເຮົາອາດຈະບໍ່ເປັນແບບນີ້. ແລ້ວເຮົາຊິເຮັດຈັ່ງໃດ? ເອົ້າ ໝູ່ ເປັນຈັ່ງໃດ? ເປັນຈັ່ງໃດໝູ່? ໄດ້ຍິນວ່າພວກໝູ່ບໍ່ໄດ້ເສັງ. ເຮົາຂໍສະແດງຄວາມເສຍໃຈນຳເດີ ທີ່ພວກໝູ່ບໍ່ໄດ້ເສັງ. ພວກໝູ່ບໍ່ໄດ້ເສັງແລ້ວ ພວກໝູ່ຊິເຮັດແນວໃດ? ເຮົາກໍບໍ່ຮູ້ຄືກັນ ຖ້າເຮົາບໍ່ເຂົ້າມາຮູ້ຕັ້ງແຕ່ແລກ ພວກເຮົາກໍບໍ່ໄດ້ເສັງ. ມັນຖືກໂຈະການຮຽນອີກ ບໍ່ໄປຫ້ອງສະໝຸດ ໄປເລາະກິນເບຍ. ພວກເຮົາສຳນຶກໄດ້ແລ້ວ ປີໜ້າພວກເຮົາຊິຕັ້ງໃຈຮຽນ ຊິບໍ່ຂາດຮຽນ. ຂອບໃຈທີ່ຕັກເຕືອນເຮົາ. ແມ່ ອ້າວ ອ້ອຍ ອ້າວ ລູກຍັງບໍ່ມາບ້ານຊັ້ນນະ? ພັກໂຮງຮຽນບໍ່ລູກ? ເປັນຫຍັງມາບ້ານ? ເຮົາບໍ່ໄດ້ເສັງ ເຮົາໂຈະການຮຽນຈັ່ງຊີ້. ອ້າວ ຊັ້ນລູກຍັງວ່າຂາດໂຮງຮຽນຫຼາຍຊັ້ນນະ ລູກໄປເຮັດຫຍັງລູກ? ລູກເຮັດຜິດກົດລະບຽບໂຮງຮຽນ ລູກຂາດໂຮງຮຽນຫຼາຍ ລູກໄປກິນເຫຼົ້າກັບນອນດຶກຕື່ນສວຍ ໄປໂຮງຮຽນບໍ່ທັນ ຂາດເຂົ້າຄຸມ ຂາດຍາມ ຂາດຟາມ ຂາດຫໍພັກ. ໂອ້ຍ ລູກຢ່າເຮັດແນວນີ້ເດ້ລູກເອີຍ. ອີ່ແມ່ລະຫວັງເພິ່ງເຈົ້າເດ້ ເຈົ້າຄືມາເຮັດແນວນີ້. ແມ່ ລູກຂໍໂທດ ຕໍ່ໄປລູກບໍ່ເຮັດແລ້ວ ລູກຊິປ່ຽນຊິແປງ ລູກຂໍໂທດແມ່ຫຼາຍ. ພໍ່ ໂອ້ ລູກຫາກໍມານີ້ຫວາ? ຊັ້ນແຕ່ກີ້ ແຕ່ອາທິດແລ້ວພໍ່ເຫັນນາງເມລະມິດມາແລ້ວເດ້. ນາງເມລະມິດລາວບໍ່ໄດ້ເສັງ ລາວໂຈະການເສັງເດ້ພໍ່. ແມ່ນແລ້ວຫວາ? ໂດຍ. ໂອ້ ຄິດວ່າລູກຫັ້ນໄປຫຼິ້ນເກເລເກນັງຢູ່ ຫາກໍມານີ້ ອີ່ພໍ່ລະເປັນຫ່ວງຢູ່ໄດ໋ນີ້. ລູກຫາກະເສັງແລ້ວນີ້. ແມ່ນແທ້ຫວາ? ໂດຍ. ເປັນແນວໃດ ລູກເສັງໄດ້ຄະແນນລູກຢູ່ໃສ? ເອົາມາໃຫ້ພໍ່ເບິ່ງດູ. ອັນລູກເສັງຜ່ານໄດ້ແລ້ວ ຄະແນນ ແຖມຄະແນນຍັງໄດ້ດີອີກ ໄດ້ເປັນທີໜຶ່ງຂອງຫ້ອງ. ໂອ້ ດີໃຈ ດີໃຈ ເບິ່ງ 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 ເບິ່ງ. ແມ່ມັນເອີຍ ມາໄວ ມາໄວ ແມ່ມັນເອີຍ ລູກເຮົາມາແລ້ວເດ້ນີ້. ຮຽນເກັ່ງກໍນີ້ ໄດ້ເປັນທີໜຶ່ງມາເດ້ ລູກເວົ້ານີ້ນະ ມາເບິ່ງດູ. ນີ້ໆໆ ແມ່ມາເລີຍ ມາແລ້ວເນາະ. ໂອ້ ນີ້ໆໆ ນີ້ ຄະນິດສາດກໍໄດ້ດີນີ້ ພາສາອັງກິດກໍເກັ່ງນີ້ນະ. ໂອ້ ຄະແນນນີ້ 100 100 100 ມາໄດ້ນີ້ນະ. ໂອ້ ດີໃຈ ດີໃຈລູກ ດີໃຈ ດີໃຈ.